ດຽວນີ້ກໍພາກັນຮອດໄຊຍະເປັນທີ່ຮຽບຮ້ອຍແລ້ວເດີທຸກຄົນ. ທັກທາຍສະບາຍດີຍາມເຊົ້າເນາະ. ອາກາດທາງພີ້ກໍບອກເລີຍວ່າເຢັນ ໜາວ ເຢັນສະບາຍ. ຕອນນີ້ກໍມີແຕ່ 20 ອົງສາໜຶ່ງ ບໍ່ຮອດຊ້ຳ. ພາກັນເດີນທາງທັງໝົດໃຊ້ເວລາ 12 ຊົ່ວໂມງ. ໄລຍະການເດີນທາງພຽງ 300 ກວ່າກິໂລເນາະ ໃຊ້ເວລາເດີນທາງ 12 ຊົ່ວໂມງທຸກຄົນ ເພາະວ່າຫົນທາງບໍ່ດີເນາະ. ອອກຈາກພຸ້ນມື້ວານນີ້ 7 ໂມງເຊົ້າ ມາຮອດພີ້ 7 ໂມງ 7 ໂມງຕອນແລງ. ຈາກນະຄອນຫຼວງວຽງຈັນມາຮອດປາກລາຍກໍໂອເຄຢູ່ຫົນທາງນະ ເພິ່ນກໍເລີ່ມແປງແລ້ວເນາະ ເອົາດິນມາຖົມຫັ້ນນະ. ແລ້ວບັດນີ້ຈາກແຖວປາກລາຍມາຮອດເມືອງພຽງ ຮອດໄຊຍະນີ້ໜັກແທ້ໆ ຫົນທາງນະ ປາດໂທ້ ທາງເປັນຂຸມ ແລ້ວກໍເປັນຂີ້ຕົມ ຄົນຊິມາໄດ້ແຕ່ຄານມາເນາະ. 300 ກວ່າກິໂລ ໃຊ້ເວລາເດີນທາງ 12 ຊົ່ວໂມງ. ຕອນນີ້ກໍຮອດເປັນທີ່ຮຽບຮ້ອຍແລ້ວ ເມື່ອຍແຮງ ມື້ວານນີ້ບໍ່ທັນໄດ້ອັບເດດຫຍັງ. ມື້ນີ້ກໍຍັງຢູ່ເຮືອນເອື້ອຍໄພຢູ່ເນາະ ຊິພາກັນກິນເຂົ້າກິນນ້ຳແລ້ວ ແລ້ວກໍຊິອອກໄປໂຮງໝໍ ໄປເບິ່ງແມ່ເຖົ້າ ກໍຄືແມ່ຂອງເອື້ອຍໄພເພິ່ນຜ່າຕັດຢູ່ຫ້ອງ ICU ເນາະ ຢູ່ທີ່ໂຮງໝໍແຂວງໄຊຍະບູລີ. ວ່າຈະເຂົ້າໄປເບິ່ງ ເພິ່ນກໍຜ່າຕັດໄດ້ 4-5 ມື້ແລ້ວທຸກຄົນ. ເອື້ອຍໄພກໍເກີດລູກເນາະ ເພິ່ນກໍນັ່ງກຳຄຳເດືອນຢູ່ ເກີດລູກຫັ້ນນະ. ດຽວຊິໃຫ້ເບິ່ງທຸກຄົນ ຮັບຊົມບັນຍາກາດກ່ອນເນາະ. ດຽວຊິເອົາຫົນທາງຕອນເດີນທາງມາຍ້ອນຫຼັງໃຫ້ເບິ່ງເນາະທຸກຄົນເນາະ. ນີ້ກໍຄືບັນຍາກາດທາງນີ້ ສົດຊື່ນຂະໜາດ ບັນຍາກາດເຢັນດີ.